ພິທີມອບຮັບຫຼັກສູດການຮຽນການສອນ ລະຫວ່າງກະຊວງສຶກສາທິການ ແລະ ກິລາ ແລະ ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ໃນວັນທີ 28 ພຶດສະພາ 2025 ທີ່ຫ້ອງປະຊຸມຕຶກ ICT ກະຊວງສຶກສາທິການ ແລະ ກິລາ ໄດ້ມີພິທີມອບຮັບຫຼັກສູດການຮຽນການສອນ ລະຫວ່າງກະຊວງສຶກສາທິການ ແລະ ກິລາ ແລະ ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ຂຶ້ນພາຍໃຕ້ການເຂົ້າຮ່ວມເປັນສັກຂີພິຍານຂອງທ່ານ ນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ ແລະ ທ່ານຮອງສາດສະດາຈານປະລິນຍາເອກ ພຸດ ສິມມາລາວົງ ກຳມະການສູນກາງພັກ, ເລຂາຄະນະພັກກະຊວງ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ພູວົງ ອຸ່ນຄຳແສນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ມີຮອງອະທິການບໍດີມະຫາວິທະຍາໄລແຫ່ງຊາດ, ຫົວໜ້າຫ້ອງການ, ກົມ, ສະຖາບັນ, ສູນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ຮັບຟັງການລາຍງານການຈັດຕັ້ງປະຕິບັດຫຼັກສູດປະລິນຍາຕີ ແລະ ຕໍ່ເນື່ອງປະລິນຍາຕີ ທີ່ໄດ້ຮັບການມອບໂອນຈາກສະຖາບັນການເມືອງ ແລະ ການປົກຄອງ ໃນປີ 2020 ຜ່ານມາ ຈາກທ່ານຮອງສາດສະດາຈານປະລິນຍາເອກ ອຸ່ນຫຼ້າ ວັນເພັງ ຮອງອະທິການບໍດີມະຫາວິທະຍາໄລແຫ່ງຊາດ. ຈາກນັ້ນໄດ້ມີການເຊັນບົດບັນທຶກມອບຮັບຫຼັກສູດການຮຽນການສອນປະລິນຍາຕີ ສີ່ສາຂາວິຊາ ແລະ ຫຼັກສູດຕໍ່ເນື່ອງປະລິນຍາຕີ ສາມສາຂາວິຊາ, ເຊິ່ງໃຫ້ກຽດມອບໂດຍທ່ານຮອງສາດສະດາຈານປະລິນຍາເອກ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ແລະ ໃຫ້ກຽດຮັບໂດຍທ່ານຮອງສາດສະດາຈານ ພູວົງ ອຸ່ນຄຳແສນ ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ພ້ອມດ້ວຍການນຳຂັ້ນສູງ ແລະ ແຂກຖືກເຊີນທັງສອງຝ່າຍ ເຂົ້າຮ່ວມເປັນສັກຂີພິຍານ. ສຳລັບການມອບຮັບຫຼັກສູດການຮຽນການສອນຄັ້ງນີ້, ກະຊວງສຶກສາທິການ ແລະ ກິລາ ມອບຫຼັກສູດປະລິນຍາຕີຄືນໃຫ້ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ຫຼັກສູດປະລິນຍາຕີໃນສີ່ສາຂາວິຊາຄື ສາຂາວຽກງານຈັດຕັ້ງ, ສາຂາວຽກງານກວດກາ, ສາຂາວຽກງານໂຄສະນາ ແລະ ສາຂາວຽກງານອົງການຈັດຕັ້ງມະຫາຊົນ ແລະ ຫຼັກສູດຕໍ່ເນື່ອງປະລິນຍາຕີສາມສາຂາວິຊາຄື ສາຂາການເມືອງ, ສາຂາການປົກຄອງ ແລະ ສາຂາຄຸ້ມຄອງເສດຖະກິດ. ໂອກາດດຽວກັນ, ທ່ານນາງ ສີໄສ ລືເດດມູນສອນ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນການຈັດຕັ້ງປະຕິບັດຫຼັກສູດປະລິນຍາຕີ ແລະ ຕໍ່ເນື່ອງປະລິນຍາຕີ ທີ່ໄດ້ຮັບມອບໂອນຈາກສະຖາບັນການເມືອງ ແລະ ການປົກຄອງໃນໄລຍະຜ່ານມາ, ພ້ອມທັງມອບໃຫ້ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ນຳເອົາຫຼັກສູດທີ່ມອບຮັບໃນຄັ້ງນີ້ ໄປຈັດຕັ້ງປະຕິບັດຢ່າງເປັນຮູບປະທຳ ແລະ ມີປະສິດທິພາບ, ເອົາໃຈໃສ່ກໍ່ສ້າງພະນັກງານໃຫ້ເປັນລະບົບຄົບຊຸດ, ສ້າງໃຫ້ໄດ້ພະນັກງານສືບທອດປ່ຽນແທນ, ພະນັກງານຊົນເຜົ່າ, ຂະແໜງການ ແລະ ທ້ອງຖິ່ນຕ່າງໆ ໃຫ້ມີຜົນສຳເລັດຕາມແຜນທີ່ວາງໄວ້.